ແມ່ນທີ່ວ່າເພິ່ນ ດີ FC ທຸກຄົນ ຝັ່ງລາວແລ້ວກໍຝັ່ງໄທ ແລ້ວກໍ FC ທຸກຄົນ ທີ່ມື້ນີ້ກໍຢູ່ກັບຊ່ອງອ້າຍບົນດອຍເຊັ່ນເກົ່າເຊັ່ນເຄີຍເດີ. ກໍຢາກຝາກໃຫ້ FC ທຸກຄົນຕິດຕາມວ່າ ມື້ນີ້ອ້າຍບົນດອຍຊິພາ FC ທຸກຄົນໄປເບິ່ງວ່າ ມີຜູ້ໜຶ່ງທີ່ວ່າລ້ຽງໄກ່ເນາະ ທີ່ວ່າເປັນຊົນເຜົ່າກະໂດ ແຕ່ມັກລ້ຽງໄກ່ຕີເດີທຸກຄົນເດີ. ກໍຢາກຝາກໃຫ້ FC ໄປເບິ່ງນຳກັນວ່າມັນເປັນຈັ່ງໃດເນາະ ໄປຕິດຕາມກັນເລີຍ. ແມ່ນຫຼັງຊິຮອດນີ້ເດີ ນີ້ແມ່ນໝູ່ບ້ານຂອງເພິ່ນ ໝູ່ບ້ານທີ່ວ່າເດີມໆ ທີ່ວ່າເຈົ້າກໍເຮັດມາ ນະ ລົດເຈົ້າ ທີ່ພາສາ ນີ້ກໍແມ່ນທີ່ວ່າເພິ່ນໄດ້ອັນນັ້ນແລ້ວເນາະ ເພາະວ່າມັນໄດ້ແຕ່ຊ່ຳນີ້ ເພາະວ່າມັນອອກຫາກິນໝົດແລ້ວເນາະ. ກໍຢາກໃຫ້ FC ໄດ້ເບິ່ງເດີ ໃຫ້ FC ໄດ້ຕິດຕາມວ່າການລ້ຽງໄກ່ຂອງເພິ່ນກໍລັກສະນະແບບນີ້ເນາະ. ກໍຢາກໃຫ້ທຸກຄົນໄດ້ເບິ່ງ ກໍໄດ້ຊົມນຳກັນວ່າການລ້ຽງໄກ່ຂອງເພິ່ນກໍຊິເປັນຈັ່ງຊີ້. ອັນນີ້ແມ່ນໄກ່ຂອງເພິ່ນເດີ ອັນນີ້ແມ່ນໄກ່ຂອງເພິ່ນທີ່ເພິ່ນລ້ຽງມາ ກະສ່ວນຫຼາຍແລ້ວກໍໄປຫາກິນໝົດແຫຼະ. ແຕ່ວ່າຕອນນີ້ກະຫາກະໄດ້ຖ່າຍແຕ່ຊ່ຳນີ້ເດີ. ຄັນເຮົາໄປແຕ່ເຊົ້ານີ້ ເຮົາຊິໄດ້ຖ່າຍຫຼາຍກວ່ານີ້ເດີທຸກຄົນເດີ. ແຕ່ວ່າຕອນນີ້ກະເພາະວ່າມັນສວຍເລີຍເດ້ ແລ້ວເຂົາເຈົ້າເຂົາປ່ອຍໝົດແຫຼະ. ແຕ່ວ່າເຮົາທັນຊ່ຳນີ້ກະຊິໄດ້ຖ່າຍແຕ່ຊ່ຳນີ້ເດີ. ແລ້ວກໍຢາກໄປຖາມເບິ່ງວ່າ ຜູ້ລ້ຽງໄກ່ ຫຼື ຜູ້ເຈົ້າຂອງໄກ່ເປັນຈັ່ງໃດ ແລ້ວສ່ວນຫຼາຍແລ້ວລາວຊິລ້ຽງສາຍພັນໃດ ແລ້ວກໍ ແລະເປັນລັກສະນະແບບໃດ ກໍຢາກຝາກໃຫ້ FC ທຸກຄົນເດີ ຕິດຕາມ ແລ້ວກໍເບິ່ງວ່າຊິເຮັດຈັ່ງໃດ ແລ້ວກໍຊິໄປຖາມເບິ່ງວ່າການລ້ຽງໄກ່ຂອງເພິ່ນນີ້ລັກສະນະແບບນີ້ເດີ ເພາະວ່າມີໄກ່ຫຼາຍໂຕ ແຕ່ວ່າມີແຕ່ໂຕເດັດໆ ໂຕງາມໆເດ້ເນາະ ຂອງເພິ່ນເນາະ. ກໍຢາກຝາກເດີ ໃຫ້ເບິ່ງຕິດຕາມວ່າຊິໄປຖາມຜູ້ນັ້ນວ່າ ຜູ້ເຈົ້າຂອງໄກ່ວ່າຈະເປັນຈັ່ງໃດ ລາວລ້ຽງແບບໃດເນາະ. ກໍຢາກຝາກຕິດຕາມນຳກ່ອນ ຊິຖາມເບິ່ງ. ສະບາຍດີ. ສະບາຍດີ ສະບາຍດີ ໂອ້ ສະບາຍດີເດີ. ໂອ້ ອັນນີ້ແມ່ນໄກ່ເຈົ້າເອງບໍ່ນີ້ ຫຼືວ່າໄກ່ຄົນອື່ນເຂົາເຈົ້າ? ອັນນີ້ແມ່ນໄກ່ຂອງຂ້ອຍເອງໂດຍສະເພາະ. ໂອ້ ເພາະວ່າຂໍນຳຄົນອື່ນຕອນປະມານ 3 ເດືອນ. ໂອ້ ຕອນຍັງນ້ອຍເນາະ ໄປ ກະໄດ້ມາ ກໍໄດ້ເປັນໄກ່ຂອງຕົວເອງ. ອັນນັ້ນໂຕທາງຫຼັງກໍແມ່ນໝົດເດ້ເນາະ ແມ່ນໝົດເດ້ເນາະ. ແມ່ນ. ໂອ້ ອັນນີ້ເປັນ ໂຕນັ້ນມັນເປັນລູກຂອງໂຕນີ້ບໍ່ ຫຼືວ່າໂຕໃດໂຕ? ຈຳບໍ່ໄດ້ປານໃດ ແຕ່ວ່າອາດຈະເປັນສາຍດຽວກັນ. ໂອ້ ສາຍດຽວກັນ. ໂອ້ ໂອ້ ອັນນັ້ນ ອາດຈະເປັນລຸ້ນນ້ອງ. ເປັນລຸ້ນນ້ອງບໍ່? ລຸ້ນນ້ອງ ແມ່ນ. ອໍ ບໍ່ແມ່ນລູກເນາະ. ໂອເຄ ພໍ່ດຽວກັນ ແຕ່ວ່າແມ່ຄົນລະແມ່. ໂອ້ ອັນນັ້ນຂໍຖາມແດ່ ສ່ວນຫຼາຍນີ້ ອ້າຍລ້ຽງສາຍພັນໃດເປັນຫຼັກນະ ແບບເປັນເຂດຂອງຄອກຂອງອ້າຍ? ສ່ວນຫຼາຍຂ້ອຍກໍລ້ຽງສາຍພັນພັດທະນາເນາະ ກໍຊິເອົາແບບເຊີງຊົນສະໄຕພະມ້າ ໂອ້ ມາຕໍ່ຍອດ. ກໍສະຫຼຸບກໍເປັນສາຍພັນພະມ້ານີ້ແຫຼະ. ໂອ້ ສ່ວນຫຼາຍເນາະ ສ່ວນຫຼາຍລະແມ່ນພະມ້າເນາະ. ອັນນັ້ນສາຍ ໄດ້ຍິນວ່າສາຍງ່ອນສາຍຫຍັງນີ້ກໍມີບໍ່ ຫຼືວ່າມີແຕ່ວ່າສ່ວນຫຼາຍແຫຼະພະມ້າເປັນຫຼັກຊີ້ນະ? ກໍຄືວ່ານັ້ນແຫຼະ ເຮົາພັດທະນາກໍສ່ວນຫຼາຍກໍເອົາສາຍກະດູກໜາ ໂອ້ ເປັນສາຍງ່ອນນີ້ແຫຼະ. ໂອ້ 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 ແມ່ ໂອ້ ມາຜ່າ ກໍເລີຍເປັນ ເຂົາເອີ້ນວ່າເປັນສາຍພັດທະນາເນາະ. ໂອ້ ກໍຖືວ່າເປັນສາຍງ່ອນປົນໄປນຳ. ໂອ້ ປະມານສາຍເລືອດງ່ອນກໍປະມານ 30 ເປີເຊັນນີ້ແຫຼະ 30 ບາງໂຕກໍ 30 ບາງໂຕກໍ 25 ເປີເຊັນ ປະມານນີ້ແຫຼະ. ໂອ້ ອັນນັ້ນກໍ ອັນນັ້ນເພາະວ່າທຸກຄົນເອີຍ ເພາະວ່າລາວລ້ຽງນີ້ ລາວສ່ວນຫຼາຍລາວປະສົມ ເພາະວ່າຄັນເພິ່ນເວົ້າວ່າພະມ້ານີ້ ສ່ວນຫຼາຍເລີຍພະມ້າແຫຼະ ມັນກະດູກບໍ່ແຂງແຮງຊີ້ນະ ແລ້ວເພິ່ນເອົາງ່ອນມາໃສ່ນຳ. ໂອ້ ໂອ້ ຖືວ່າດີແລ້ວ ດີແລ້ວທຸກຄົນເອີຍ ດີແລ້ວ. ເພາະວ່າຊ່ວງນີ້ນີ້ ເຂົາເຈົ້າພັດທະນາຫຼາຍໝົດແລ້ວ ຢູ່ໃສກໍມີແຕ່ເຂົາເຈົ້າຜ່າໝົດ ເອົາກະດູກມາເປັນຫຼັກ ເພາະວ່າໄກ່ຊ່ວງນີ້ມັນກະຕ້ອງພັດທະນາຕາມລະດູ ຕາມຍຸກມັນ. ໂອ້ ຖ້າເຮົາຍັງເອົາແບບເດີມໆ ມັນກະບໍ່ໄຫວເຂົາ. ໂອ້ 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 ເພາະວ່າເຂົາພັດທະນາຕະຫຼອດ ແຕ່ລະມື້ ເຮົາກໍຕ້ອງໄດ້ພັດທະນາເໝືອນກັນ. ແຕ່ວ່າເລື່ອງຄວາມເກັ່ງນີ້ກະເກັ່ງເຮົາເກັ່ງເຂົາເນາະ ເຮົາກະປະໝາດບໍ່ໄດ້ ແຕ່ວ່າບ່ອນທີ່ວ່າມາແຂ່ງ ບ່ອນມາເບິ່ງຢູ່ໃນສະໜາມ ມາວັດກັນຢູ່ໃນສະໜາມເນາະ ເກັ່ງເຮົາເກັ່ງເຂົາ. ໂອເຄເນາະ ຢາກຖາມອີກເລື່ອງໜຶ່ງວ່າ ໄກ່ນີ້ນະ ສ່ວນຫຼາຍນີ້ ອ້າຍລ້ຽງນີ້ ລ້ຽງມາຕີບໍ່ ຫຼືວ່າລ້ຽງ ເຂົາເອີ້ນວ່າລ້ຽງເປັນຄ້າຂາຍບໍ່ ຫຼືວ່າລ້ຽງຕີເອງເນາະ? ທຳອິດນີ້ ທຳອິດເນາະ ຄັ້ງແລກທຳອິດກະລ້ຽງເພື່ອຢາກມ່ວນ ຢາກຊື່ນນຳພີ່ນ້ອງແຫຼະ ລ້ຽງຊົນ ລ້ຽງຕີເນາະ ແຕ່ວ່າຄູ່ມື້ນີ້ມັນກະ ສ່ວນຫຼາຍນີ້ເຮົາລ້ຽງກະບໍ່ທັນ ສ່ວນຫຼາຍເຂົາເຈົ້າມາຂໍແບ່ງ ກະເລີຍບໍ່ມີເວລາຊິລ້ຽງໄປຊົນໄປຕີ ເພາະວ່າຫຼັງຈາກມັນໃຫຍ່ແລ້ວ ມັນລ້ຽງບໍ່ທັນພີ່ນ້ອງ ເຂົາເຈົ້າມາຂໍມາແບ່ງ ກະເລີຍບໍ່ໄດ້ລ້ຽງຕີເລີຍ ມີແຕ່ວ່າລ້ຽງຂາຍ. ມັນເປັນແນວນັ້ນ. ໂອ້ ສ່ວນຫຼາຍເລີຍ ສ່ວນຫຼາຍເລີຍຂາຍເນາະ. ຂາຍ. ໂອ້ ດີແລ້ວທຸກຄົນເອີຍ ເພາະວ່າເພິ່ນລ້ຽງຂາຍເດີ ສ່ວນຫຼາຍເດີ ເພິ່ນບໍ່ໄດ້ ເພາະວ່າບໍ່ໄດ້ຕີ ສ່ວນຫຼາຍແລ້ວມີແຕ່ຂາຍເປັນເງິນນີ້ແຫຼະ. ນ້ອງລອຍກໍງາມຢູ່ເດ້. ໂອ້ ປະມານ 29 ນີ້ແຫຼະ 28 29 ນີ້ ພໍດີງາມ. ເພາະວ່າເຂົາເຈົ້າກໍຕ້ອງການ 128 29 ສ່ວນຫຼາຍເປັນຫຼັກ. ໂອ້ ກໍເລີຍພັດທະນາປະມານນີ້ແຫຼະ ລອຍ. ອັນນັ້ນ ເປັນໄກ່ເຢຍ. ຢາກຖາມແດ່ ອັນນີ້ ສ່ຳນີ້ນີ້ເນາະ ສ່ຳນີ້ນີ້ ອ້າຍຂາຍລາຄາເທົ່າໃດ ສ່ຳນີ້ເນາະ ສ່ວນຫຼາຍນີ້ເຄີຍຂາຍຜ່ານມານະ? ໂອ້ ກະເວົ້າເລື່ອງລາຄາກະ ມັນກະບໍ່ມາດຕະຖານປານໃດ ເພາະວ່າມັນອີງຕາມເນາະ ອີງຕາມ ຖ້າວ່າໄກ່ເຮົານີ້ມັນເກັ່ງ ມັນກະຕາມຄວາມເກັ່ງນີ້ແຫຼະ ເຮົາກະລະບຸບໍ່ໄດ້ ຕາມຄວາມເກັ່ງ ແຕ່ວ່າຄັນວ່າທົ່ວໄປເນາະ ໄກ່ຍັງບໍ່ທັນໄດ້ຂັດ ຍັງບໍ່ທັນໄດ້ຂັດນີ້ກະ ລາຄາກະທົ່ວໄປ ກະສ່ຳກັນຕາມພີ່ນ້ອງກໍເຄີຍຂາຍ ເຂົາຂາຍເທົ່າໃດເຮົາກໍຂາຍເທົ່ານັ້ນເນາະ. ກະບອກລາຄາກະ ຄັນວ່າຊິບອກຊັດເຈນກະຢ້ານມັນຜິດເພິ່ນ ເພາະວ່າ ໂອ້ ແຕ່ລະຊຸມແຕ່ລະຟາມເຂົາເຈົ້າກະລ້ຽງເພື່ອຂາຍ ແຕ່ວ່າ ໂອ້ ເຮົາໄປບອກລາຄາກະຢ້ານຜິດເພິ່ນ ກະຖ້າວ່າພີ່ນ້ອງຄົນໃດສົນໃຈຢາກໄດ້ ກະມີແຕ່ວ່າທັກເຂົ້າມາ. ຄັນຜູ້ໃດມັກແລະມາຫາເລີຍເນາະ ຄັນຜູ້ໃດມັກເນາະ ແຊັດຫາກໍໄດ້. ໂອ້ ໂອ້ ມາຫາ. ໂອ້ ນີ້ແຫຼະເນາະ. ກະຄັນໂຕນີ້ນີ້ນະ ສົມມຸດວ່າເຂົາຢາກໄດ້ໂຕນີ້ນີ້ ແບ່ງເລີຍບໍ່ນີ້ ຫຼືວ່າໂຕນີ້ນີ້ ຫຼືຈະຊິເຮັດ ອາດຊິເຮັດພໍ່ພັນບໍ່ ຫຼືວ່າ ເປັນພໍ່ພັນແພງທີ່ສຸດ ແຕ່ວ່າຄັນວ່າລາຄາຕົງກັນກໍບໍ່ຍາກ ແບ່ງໄດ້. ໂອ້ ຄົນງ່າຍຢູ່ ເຮົາກໍງ່າຍຢູ່ ແຕ່ວ່າຫຼັກໆກໍເປັນພໍ່ພັນພີ່ນ້ອງ ແຕ່ວ່າຄັນວ່າມີພີ່ນ້ອງສົນໃຈຢາກໄດ້ກໍແບ່ງໄດ້ ເພາະວ່າເຮົາກໍໄດ້ລູກມັນແລ້ວ. ໂອ້ ໄດ້ລູກມັນກໍຫຼາຍໂຕ ປະມານ ຕອນນີ້ລູກມັນກໍປະມານ ໂອ້ 30 ປາຍໂຕນີ້ແຫຼະລູກມັນ. ໂອ້ ກໍໄດ້ຢູ່ ສາຍຍັງໄດ້ຢູ່ ກໍແບ່ງໄດ້ ແບ່ງໄດ້ຢູ່. ຄັນວ່າລາຄາຕົງກັນ ນີ້ເບິ່ງເອົາພີ່ນ້ອງນີ້. ໂອ້ ໂອ້ ເອົາ ຂອບໃຈເດີ ຂອບໃຈເດີ ຂອບໃຈເດີ. ໂອ້ ຫຼາຍໂຕເດີທຸກຄົນເດີ ເພາະວ່າລາວລ້ຽງຫຼາຍໂຕເນາະ. ໂອເຄ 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 ເອົາ ຂອບໃຈ ຂອບໃຈ ຂອບໃຈ. ໂອເຄເນາະ ສະຫຼຸບກໍຄືວ່າ ສິ່ງທີ່ອ້າຍຄົນດອຍໄດ້ຖ່າຍໃຫ້ FC ໄດ້ເບິ່ງນັ້ນ ກໍແມ່ນຄວາມເປັນຢູ່ຂອງ ນັ້ນກໍແມ່ນຊົນເຜົ່າກາໂດເດີ ຊົນເຜົ່າກາໂດທີ່ເປັນໝູ່ບ້ານທີ່ວ່າຫ່າງໄກຈາກໃນເມືອງເນາະ ກໍຊິເວົ້າແລ້ວກໍບ້ານນອກແຫຼະທຸກຄົນເດີ. ກໍຢາກໃຫ້ FC ທຸກຄົນກັບເບິ່ງນັ້ນກໍແມ່ນຄລິບທີ່ວ່າເພິ່ນລ້ຽງໄກ່ ແຕ່ວ່າຄົນຊົນເຜົ່າຢູ່ ແຕ່ວ່າເພິ່ນຊົນເຜົ່າກາໂດ ຢູ່ບົນດອຍ ແຕ່ວ່າຄົນມັກລ້ຽງໄກ່ ລ້ຽງໄກ່ຕີ. ໂອ້ ອັນນີ້ກໍແມ່ນທີ່ວ່າຄັກຫຼາຍເດີ ໄກ່ລາວກໍຫຼາຍເດ້ ມີແຕ່ໂຕແຂງແຮງເດ້ທຸກຄົນເອີຍ. ແລ້ວກໍສາຍພັນຫຼັກໆກໍແມ່ນເພິ່ນລ້ຽງຕາມທີ່ອ້າຍຄົນດອຍໄດ້ສຳພາດນັ້ນ ກໍແມ່ນພະມ້າສ່ວນຫຼາຍເນາະ ເປັນພະມ້າເຢຍຊີ້ນະ ອັນນັ້ນແມ່ນສ່ວນຫຼາຍ ແລ້ວກໍງ່ອນນຳເພິ່ນປະສົມ ອັນນັ້ນສິ່ງທີ່ວ່າເພິ່ນລ້ຽງຫັ້ນ ໂອ້ ເຫັນວ່າຄັກຫຼາຍ ຖືວ່າເພິ່ນລ້ຽງເນາະ. ກະນັ້ນກະຢາກໃຫ້ FC ທຸກຄົນເດີ ໄດ້ຕິດຕາມຕອນຕໍ່ໄປ ແລະ ບັດແລ້ວກະຊິຖ່າຍອີກວ່າ ຍັງມີຜູ້ໜຶ່ງທີ່ວ່າລ້ຽງເປັນຊົນເຜົ່າອື່ນ ແຕ່ວ່າເຂົາມັກລ້ຽງໄກ່ ກະຢາກຝາກ FC ທຸກຄົນເດີ ຕິດຕາມ ແລ້ວກໍໃຫ້ກຳລັງໃຈໃຫ້ອ້າຍແດ່. ຄຳນີ້ຄຳວ່າສະບາຍດີ.